ອ້ໂຫ ມື້ນີ້ຝົນຕົກເນາະ ເຂົ້າກັບບັນຍາກາດເລີຍ ແຈກອາຫານຕອນເຊົ້າ ບັນຍາກາດຝົນຕົກ ຕົກຄູ່ມື້ນະ ຮູ້ສຶກວ່າ 3-4 ວັນຫຼັງນີ້ ຝົນຕົກຄູ່ມື້ເລີຍ. ເບິ່ງບັນຍາກາດຊຸ່ມເຢັນຂະໜາດ ແມ່ນ ແປັບດຽວນ້ຳອັ່ງແລ້ວນີ້ ຕ້ອງໄດ້ລະບາຍເດ້ນີ້. ບັນຍາກາດຊຸ່ມເຢັນ ໂອ້ຍ ທາງນັ້ນກໍນ້ຳເຕັມລະ. ຖ້າມັນຕົກແຮງໆອີກນີ້ ແປັບດຽວນີ້ເຕັມເລີຍເດ້ນີ້ ມັນຕ້ອງໄດ້ລະບາຍ. ໂອ້ ດຽວພາເບິ່ງບັນຍາກາດຊົມຮ້ານເນາະ. ໂອ້ ຂ້າງນີ້ມັນຕ່ຳ ໂຕນີ້ມັນຈະຕ່ຳໜ້ອຍໜຶ່ງເນາະ ໂຕນີ້ມັນຈະປຽກວ່າ ມັນຈະຂຶ້ນໄວ. ແປັບດຽວ ຄັບ ແລງເນາະ ຕາມຮ່ອງລະບາຍນ້ຳນີ້ກໍເລີ່ມຂຶ້ນແລ້ວເດ້ ນ້ຳເລີ່ມຂຶ້ນແລ້ວ ແຕ່ວ່າໂປ້ມເຮົາຕຽມໄວ້ສອງອັນເນາະ ໂຕນັ້ນກໍມີໂປ້ມ ຕາເທິງຫ້ອງໂປກໆຢູ່. ເອົາ ປັດຈຸບັນເຮົາເຮັດໄຮ່ເຮັດນາເພິ່ນບໍ່ມີຝົນເນາະ. ຄັບ ອໍ ເນາະ ປຽກເນາະ ຊຸ່ມເຢັນ ຊຸ່ມເຢັນ ຖືວ່າມັນເຂົ້າກັບບັນຍາກາດເນາະ ນັ່ງກິນເຂົ້າຊິວໆ ນັ່ງກິນເຂົ້າແບບແຄມສາຍຝົນເນາະ. ຖືບັນຍາກາດແບບນີ້ ຄິດຮອດຍາມໄຮ່ຍາມນານີ້ ນັ່ງຊິວໆຢູ່ໄຮ່ຢູ່ນາເນາະ. ບັນຍາກາດຝົນຕົກ ແຕ່ວ່າບໍ່ຢາກເຂົ້າກັນກັບປານໃດ ຖ້າດຳນາບໍ່ຢາກປານໃດ ແຂ່ງຝົນເນາະ. ຢູ່ໄຮ່ຢູ່ນາຊິວໆ ນະ ບັນຍາກາດເມົາຄັກເລີຍ. ໂອ້ ນີ້ແມ່ນໂຊນໜ້າບາເນາະ ນ້ຳຖ້ວມໝົດນະ ໂຊນນີ້ມັນຈະ ທາງນີ້ມັນຈະຕ່ຳເນາະ ໜ້ອຍໜຶ່ງ. ນີ້ ຂະໜາດນີ້ຝົນຕົກບໍ່ໄດ້ແຮງ ຍັງນ້ຳເລີ່ມເຂົ້າມາແລ້ວ ເພາະມັນຕ່ຳ ທາງນີ້ມັນຈະຕ່ຳ. ຝົນຕົກໜ້ອຍໜຶ່ງແລ້ວມັນລົ້ນແລ້ວເນາະ. ໂອ້ ອ້າວ ອັນນີ້ໃຜເນຍ? ເປັນບັນຍາກາດໜ້າບາເນາະ ເປັນບາດື່ມກາແຟ ດື່ມເບຍ ຄັອກເທວເນາະ ຈິບວາຍເນາະ ຈິບວາຍເບົາໆເນາະ. ຖ້າລູກຄ້າເດີນເຂົ້າມາທາງໜ້າກໍສາມາດນັ່ງດື່ມກາແຟໄດ້ເນາະ. ຕົວນີ້ກໍເປັນໂຊນອາຫານບາດນີ້ເນາະ ຕາມຫ້ອງທາງດ້ານລຸ່ມນີ້ແມ່ນເປັນຫ້ອງອາຫານເນາະ ດ້ານບົນກໍຈະມີເປັນຫ້ອງອາຫານຄືກັນ ເປັນຫ້ອງໄພຣເວດເນາະ. ດ້ານລຸ່ມກໍມີຫ້ອງໄພຣເວດຕົວໜຶ່ງເນາະ ຫ້ອງໜຶ່ງເນາະ. ນີ້ບັນຍາກາດລວມໆປະມານ ຖ້າຝົນຕົກແຮງໆນີ້ກໍແມ່ນເຕັມເບິດແຫຼະທາງກາງນີ້ ນ້ຳມັນລະບາຍບໍ່ທັນເນາະ ມັນຕ່ຳເນາະ ຝົນຕົກແຮງມັນລະບາຍບໍ່ທັນ ມັນກໍຖ້ວມ. ໂອເຄເນາະ ປະມານນີ້ເນາະ ບັນຍາກາດລວມໆ.